ມື້ນີ້ທຳກັບເຂົ້າຊ່ວງເຊົ້າ ເພິ່ນເດ້ໄປຕະຫຼາດມາ ໄດ້ໄກ່ເນາະ ໄກ່ຊິມາແກງໃສ່ໜໍ່ໄມ້ສົ້ມທຸກຄົນ. ຕອນນີ້ເຮົາກໍຕ້ອງຕັດເປັນຕອນ ເປັນໄກ່ບ້ານທຸກຄົນເອີຍ ອາຫານມື້ນີ້. ເຮັດກໍບໍ່ຫຼາຍ ເຮັດພໍແກງກິນນຳຄາບນີ້ແຫຼະ. ມື້ນີ້ຄືຈາກ ກໍຊິມາເຮັດແກງໃສ່ໜໍ່ໄມ້ສົ້ມທຸກຄົນ. ຕັດເປັນຕອນເປັນຕອນໄດ້ ໄປ ໄປ ດຽວ ໄປ ມາ ມາ ຮ້ອງຢູ່ ສຽງດັງ ເຮີ້ຍ ກັບເຂົ້າ. ໄປນີ້ ແກງກິນນຳຄາບ ບໍ່ໄດ້ເຮັດຫຼາຍທຸກຄົນເລີຍ. ອາຫານບ້ານໆເຮົາ. ສຳລັບມື້ຢຸດອອກນີ້ ມີໂອກາດເຮັດກິນຍາມເຊົ້າ. ຄັນເປັນວັນທຳງານກໍບໍ່ໄດ້ເຮັດດອກຕອນເຊົ້າ ສ່ວນຫຼາຍກໍເຮັດຕຽມມ້ຽນຍາມແລງ ຕອນເຊົ້າມາກໍອຸ່ນເອົາທຸກຄົນເລີຍ. ນີ້ເປັນມື້ຢຸດມື້ພັກຜ່ອນນະ ກໍເປັນຕ້ອງໄດ້ມາເຮັດກິນເອງຈັ່ງແຊບນະ. ໂອເຄ ທຸກຄົນ ກໍເຮັດຊ່ຳນີ້ແຫຼະ ບໍ່ຫຼາຍດອກ ຮ້ອຍເຈາະເນາະ ແກງກິນນຳຄາບທຸກຄົນເລີຍ. ກໍເມນູເຮົາກໍມື້ນີ້ກໍຊິມີຫຍັງແຫຼະ ແນວຕຽມໄວ້ກໍຄືມີ ສັບຮຽບຮ້ອຍທຸກຄົນ. ທີ່ເຮົາຕຽມໄວ້ກໍນີ້ນະ ໄກ່ ໜໍ່ໄມ້ສົ້ມ ຜັກກະແຍງ. ໂອເຄ ທຸກຄົນ ຕອນເຮົາກໍຕັດຕອນຮຽບຮ້ອຍ ຕໍ່ໄປເຮົາຄັງໝໍ້ຕຽມຕົ້ມໜໍ່ໄມ້ສົ້ມມາຈືດກັນເນາະທຸກຄົນເນາະ. ລໍຊົມຕອນຕໍ່ໄປ. ໂອເຄ ທຸກຄົນເລີຍ ຕົ້ມໜໍ່ໄມ້ສົ້ມໄປສັກພັກໜຶ່ງກະ ໝໍ້ກໍເລີ່ມ ໝໍ້ກໍຟົດແລ້ວທຸກຄົນເລີຍນະ. ຕໍ່ໄປກໍຊິເອົາໄກ່ໃສ່ ໄກ່ ມັນຊິໄຂ່ລົງໃສ່ພີ່ນ້ອງ ແກງໄກ່ໃສ່ໜໍ່ໄມ້ສົ້ມໃໝ່. ກະໝາກພິກທີ່ເຮົາໂຂກໄວ້ນີ້ແຫຼະ ໂຂກພໍໄດ້ຫຍາບພີ່ນ້ອງ ພິກແຫ້ງ ແກງນ້ຳສົ້ມໃສ່ຈັກໜ່ອຍພີ່ນ້ອງ ໃສ່ພິກນຳ. ເຄື່ອງປຸງເຮົາກໍບໍ່ມີຫຍັງຫຼາຍດອກມື້ນີ້ ເລືອກໃສ່ຜັກຂະແຍງເອົາ ເຫັນຜັກຂະແຍງ ຫອມໆ ເລີຍໃສ່ຜັກຂະແຍງ ຕົ້ມໄປກ່ອນພີ່ນ້ອງເອີຍ ໃຫ້ມັນຟົດແລ້ວເຮົາຈັ່ງຄ່ອຍມາປຸງຕາມຫຼັງພີ່ນ້ອງເອີຍ. ເຮົາກໍໃສ່ນ້ຳປາແດກ ໃສ່ແປ້ງນົວ ໃສ່ຂະໜໍ່ລົງໄປແດ່ເນາະ ຄືເຮັດຫຍັງກໍມັກໃສ່ນ້ຳປາແດກທຸກຄົນເລີຍ. ນີ້ແຫຼະ ຜັກຂະແຍງນີ້ ເຖິງຊິແຫ້ວໆກໍຫອມພີ່ນ້ອງເອີຍ. ຜັກຂະແຍງແຫ້ວໆນີ້ ແຕ່ວ່າຫອມ ເພາະວ່າແມ່ຄ້າມາຂາຍ ຈັບເບິ່ງ ຄືວ່າມັນຫອມ ຜັກຂະແຍງ ກໍເລີຍຊື້ເອົາພີ່ນ້ອງ. ຕອນນີ້ກໍປິດຝາໄວ້ກ່ອນ ລໍໝໍ້ຟົດ ຄ່ອຍມາປຸງທີຫຼັງພີ່ນ້ອງ. ແກງໄກ່ໃສ່ໜໍ່ໄມ້ສົ້ມ. ໂອເຄທຸກຄົນ ໄກ່ເຮົາກໍເປື່ອຍ ໝໍ້ກໍເດືອດຄັກທຸກຄົນ. ປຸງດ້ວຍນ້ຳປາແດກຈັກໜ່ອຍ ໃສ່ນ້ຳປາແດກລົງຈັກໜ່ອຍພີ່ນ້ອງ ແລ້ວຕາມດ້ວຍ ຂະໜໍ່ໃສ່ລົງໄປ. ທີ່ຂາດບໍ່ໄດ້ກໍຄືແປ້ງນົວ ແປ້ງແຊບເນາະພີ່ນ້ອງ. ເພີ່ມອີກຈັກໜ່ອຍ ແຊບອັນນີ້ ອາຫານເຮົາແກງໜໍ່ໄມ້ສົ້ມ. ໝໍ້ກໍເດືອດ ເລີ່ມມີກິ່ນຫອມຢູ່ພຸ້ນເລີຍ ໄກ່ກໍເລີ່ມເປື່ອຍແລ້ວ. ອາຫານຕອນສວຍໆ ກໍບໍ່ເຊົ້າປານໃດລະ ສວຍເຕີບທຸກຄົນເລີຍ. ຕົ້ມໄປອີກຈັກພັກໜຶ່ງ ເຮົາກໍຈັ່ງໃສ່ຜັກຂະແຍງທີ່ເຮົາຕຽມໄວ້ແລ້ວທຸກຄົນ. ໂອເຄທຸກຄົນ ໂອ້ຍ ເລີ່ມຫອມແລ້ວນີ້ ອາຫານບ້ານໆເຮົາ ແກງໄກ່ບ້ານໃສ່ໜໍ່ໄມ້ສົ້ມ ແຊບກັນເດີມື້ນີ້ທຸກຄົນເດີ. ໂອເຄ ໝໍ້ກໍຟົດເຕັມທີ່ແລ້ວ ໄກ່ກໍເປື່ອຍແລ້ວພີ່ນ້ອງ. ຊີມເບິ່ງໜຳ ວ້າຍ ແຊບຖືກປາກໂດນໃຈທຸກຄົນເລີຍ. ພໍດີແລ້ວລູກກະ ຕໍ່ໄປກໍຄືເຮົາຕ້ອງໃສ່ຜັກຂະແຍງທີ່ເຮົາຕຽມໄວ້ພີ່ນ້ອງ ເທລົງໄປ. ຜັກຂະແຍງກໍໃສ່ທັງຮາກເລີຍພີ່ນ້ອງ. ແກງໄກ່ໃສ່ໜໍ່ໄມ້ສົ້ມ. ໂອເຄທຸກຄົນ ໃສ່ລົງໄປກໍຫອມຜັກຂະແຍງນີ້ແຫຼະ. ເລີ່ມຟົດ ດຽວໂອເຄທຸກຄົນ ເອົາຟົດ ແກງໄກ່ໃສ່ໜໍ່ໄມ້ສົ້ມ ກິນກັບເຂົ້າໜຽວ ໂອ້ຍ ຄັກປານຫຍັງທຸກຄົນເລີຍ. ຊີມອີກຮອບກ່ອນ ຫຼັງຈາກໃສ່ຜັກຂະແຍງລົງໄປເນາະ. ໂອ້ຍ ຫຼັງຈາກໃສ່ຜັກຂະແຍງລົງໄປນະ ຫອມ ແຊບໆທຸກຄົນນະ ແຊບຄັກແລ້ວ. ໂອເຄທຸກຄົນ ໄດ້ປິດຝາໄວ້ ດຽວຕັກໄປກິນບາດນີ້ທຸກຄົນ. ຕຽມຕັກ. ໂອເຄທຸກຄົນ ໄດ້ເວລາກິນເຂົ້າແລ້ວ. ມື້ນີ້ກໍເຮັດແກງໜໍ່ສົ້ມໃສ່ໄກ່ພີ່ນ້ອງເອີຍ ກໍຊິຕັກເອົາກ່ອນ ແກງພໍດີເຕັມໝໍ້ ແກງໄກ່ໃສ່ໜໍ່ໄມ້ສົ້ມມື້ນີ້ທຸກຄົນ. ກິນກັບພັນລະຍາສອງຄົນຕາມເຄີຍ. ແກງໃສ່ນ້ຳມະຈອກພໍດີສົດນະທຸກຄົນເດີ. ແຊບກັນເດີ. ລົງມືສົດໄປເລີຍເຖົ້າເອີຍ. ແກງໄກ່ມື້ນີ້ ກິນກັບເຂົ້າໜຽວ. ນີ້ກໍເຕັມກະຕິບໃຫຍ່ແຫຼະທຸກຄົນ. ຈັດແຈງນີ້ ສອງຄົນຕາມເຄີຍມື້ນີ້. ແຊບໆນຳກັນທຸກຄົນມື້ນີ້ ແກງຮ້ອນໆ ສົດຮ້ອນໆມື້ນີ້ ເຂົ້າໜຽວກໍຮ້ອນໆ ພວມໜຶ່ງ ສຸກໜຶ່ງພີ່ນ້ອງ. ເຂົ້າບັນຍາກາດ ຕອນຕັກ ເຂົ້າບັນຍາກາດດີພີ່ນ້ອງເອີຍ ສົດຮ້ອນໆ ໂອ້ຍ ແຊບຄັກ.